ມາ ໂອ້ຍ ເລັ່ງມືສຸດໆ ພີ່ນ້ອງເຫັນເນາະ. ຄ່ຳແລ້ວ ຄ່ຳແລ້ວ. ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຕອນນີ້ເຮົາກະເລັ່ງມືສຸດໆ ຕອນຄ່ອຍຄ່ຳລົງແລງ ຢູ່ເຮືອນນ້ອງພອນກຳລັງຊິເທພື້ນ ພີ່ນ້ອງເອີຍ. ຊ່າງບອກວ່າເລັ່ງໃຫ້ມັນແລ້ວ ເທພື້ນມື້ນີ້ເລີຍ ບືນໂບກເນາະ. ບໍ່ຕຽງມາຊ່ອຍ ຊ່ອຍກັນ ເພາະວ່າຊ່າງເພິ່ນບໍ່ຫຼາຍຄົນ ແລ້ວກະຫາໃຫ້ເພິ່ນມາຊ່ອຍນຳກັນ ພີ່ນ້ອງເນາະ. ໂອ້ຍ ມາ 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 ລຸຍ ຊ່ອຍກັນ ພີ່ນ້ອງເອີຍ ຍັງແລ້ວໄວ. ໃສ່ເນາະ ມາປ່ຽນລົງ ລົງໃຫ້ແລ້ວ ປ່ຽນແລ້ວລົງນີ້ ໃສ່ຮູບ ປູນນີ້ຄາດການວ່າຊິເຫຼືອ ເຫຼືອອອກມາທາງນອກພີ້. ຢູ່ຫ້ອງພຸ້ນເທແລ້ວແລ້ວ ພີ່ນ້ອງເອີຍ ຫ້ອງນອນນ້ອງພອນ. ໂອ້ ເຫັນຢູ່ບໍ່? ຊຸມເບິ່ງ ແລ້ວແລ້ວ. ຍັງເຫຼືອແຕ່ຫ້ອງນອກເນາະ. ໂອເຄ ແຕ່ຕື່ມກໍໄດ້ເດ້ ແຕ່ວ່າອັນນີ້ອ້າຍເອົາມາໃຫ້ເຄືອບໄວ້ນີ້ກ່ອນ ເປັນສີສະແລັກ ສີແບບຮັກສາໄມ້ໄວ້ນະ ລາຍໄມ້ຫັ້ນນະ. ຖ້າວ່າເຮົາຊິເອົາສີແນວອື່ນມາທາແຫຼະ ມັນຊິບໍ່ເຫັນໄດ້ລາຍໄມ້ ມັນຊິເຫັນແຕ່ສີ ກໍເລີຍ ແລ້ວແຕ່ວ່າ ຄັນວ່ານ້ອງມັກອັນນີ້ກະໄດ້ ພີ່ນ້ອງເອີຍ. ແຕ່ວ່າສີມັນຫາຍາກແຮງອີ່ຫຼີ ແຕ່ວ່າເອົາສີເລີຍ ລາງເທື່ອສົມມຸດວ່າເຮົາເອົາສີແດງ ແດງເລືອດມາທາແບບນີ້ ມັນກໍຊິອອກແບບນີ້ເລີຍນະ ມັນຊິບໍ່ເຫັນລາຍໄມ້. ກໍມີຄືກັນ ບໍ່ມັກເນາະ ນ້ອງກໍບໍ່ມັກຄືກັນນະ. ໂອເຄຊະ ນ້ອງພອນມັກກໍໂອເຄລະ ພີ່ນ້ອງເອີຍ. ມາເບິ່ງທາງໃນ ມື້ນີ້ເປັນມື້ທີ 8 ຊ່າງໂບກທາງໃນແລ້ວຮຽບຮ້ອຍ ຮຽບຮ້ອຍ ລອຍລຽບ ພີ່ນ້ອງເອີຍເນາະ. ຖືວ່າຊ່າງລວດເລັວທັນໃຈ ຈວດຈ້າດ ທາງໃນນີ້ແລ້ວຮຽບຮ້ອຍ ພີ່ນ້ອງເອີຍ. ໂທ້ ນີ້ ໂອເຄ ຫ້ອງນອນ ອັນນີ້ຫ້ອງນອນເນາະ ພີ່ນ້ອງເອີຍ ຄັກໆໆ. ນີ້ສີທາເຮືອນ ທາຫ້ອງ ທາປູນ ພີ່ນ້ອງ ເບິດຫ້າຖັງ. ມາ ໂອເຄ ນີ້ແຫຼະ ແລ້ວແລ້ວ ພີ່ນ້ອງ ໂບກ ຫຼືວ່າສາບແລ້ວຮຽບຮ້ອຍ ບືນຕິດປະຕູແລ້ວ. ໂອເຄ ພີ່ນ້ອງເອີຍເນາະ ຄັກຫຼາຍ ຄັກຫຼາຍ. ໂອ້ ໂອ້ ໂທດ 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 ໂອ້ ຈັບຂອງເພິ່ນ ໂອ້ ເປັນໂທດແລ້ວບາດ ໂທດແລ້ວ ຈັບຂອງເພິ່ນ. ກິນນີ້ຄົມເຂົ້າຄັກບໍ່? ໂອ້ ໃສ່ ຂ້ອຍຈັບໜ້ອຍດຽວໜຶ່ງຂຶ້ນມາກະ ຕົບຄົມເດ້ ບໍ່? ມາ ກາບທັກທາຍສະບາຍດີພີ່ໆ ຊີ້ແຫຼະພີ່ນ້ອງເນາະ ເພາະວ່າຜົນງານຂອງບ່າວຕຽງ ກ່ອນອື່ນໝົດກະມາເຂົ້າປະເດັນກັນເລີຍ. ອັນນີ້ລະຜົນງານຂອງຊ່ອຍເຫຼືອສັງຄົມ ກໍຄືບ່າວຕຽງທອງ Channel ລະຂ້ອຍມາເສຍໃຈເນາະ ເສຍໃຈບ່ອນວ່າບ່າວຕຽງທອງເພິ່ນອອກມາປະກາດເນາະ ມາປະກາດວ່າລັກສະນະທີ່ວ່າຊ່ອງເພິ່ນຫັ້ນນະຖືກປິດ ປິດການສ້າງລາຍໄດ້ ຄືເພິ່ນເວົ້າແຫຼະ ຄືບ່າວຕຽງເວົ້າແຫຼະ ເພິ່ນເວົ້າວ່າຊ່ອງເພິ່ນປິດການສ້າງລາຍໄດ້ ແຕ່ວ່າຊ່ອງນະຍັງລົງໄດ້ປົກກະຕິ ລາວເວົ້າ ແຕ່ວ່າລາວເວົ້າວ່າມັນປິດໂຄສະນາ ລັກສະນະໜຶ່ງກໍຄືກັນກັບເຮົາໄປເຮັດງານ ເຮົາໄປເຮັດງານແລ້ວເຮົາບໍ່ໄດ້ເງິນເດືອນເນາະ ເພິ່ນບໍ່ເບີກເງິນເດືອນໃຫ້ ກໍຄືກັນກັບປິດແຫຼະເນາະ ພີ່ນ້ອງເນາະ. ແລ້ວກະເສຍໃຈນຳຢູ່ເນາະ ນຳບ່າວຕຽງທີ່ວ່າເປັນສັງຄົມໃຫ້ເປັນຕົວແບບຕົວຢ່າງ ທີ່ວ່າເປັນການຊ່ອຍເຫຼືອຢຽວຢາ ແຕ່ວ່າມາຖືກປິດກັ້ນເປັນຢ່າງນີ້ເນາະ. ເພາະວ່າກ່ອນອື່ນໝົດກໍແມ່ນ ກ່ອນຊິໄປຊ່ອຍເຫຼືອຄົນຕ່າງໆນີ້ ກໍແມ່ນເວົ້າເລື່ອງຄ່າກິນຄ່າຢູ່ ຄ່ານ້ຳມູກນ້ຳມັນ ຄ່າເດີນທາງ ພີ່ນ້ອງ. ເພາະວ່າມາໄດ້ແຫຼ່ງໄດ້ມາຈາກເງິນຈາກຊ່ອງ YouTube ກໍຄືຊ່ອງຖືກປິດ ຫາຊິແມ່ນຊ່ອງຖືກຄົນຕິດຕາມ 900,000 ປາຍພຸ້ນເດ້ ພີ່ນ້ອງເອີຍ ຊ່ອງບ່າວຕຽງທອງນະ. ເພາະວ່າຂ້ອຍຕິດຕາມລາວມານີ້ແຕ່ເຫິງແຕ່ນານ ນັບແຕ່ເຮົາຫຼິ້ນໂທລະສັບເປັນ ເຮົາມັກ. ຈິດໃຈເນາະ. ກ່ອນອື່ນໝົດກໍມາເວົ້າເລື່ອງບັນຍາຍເລື່ອງບ່າວຕຽງຂໍໂທດນຳຕົ້ນສະບັບເນາະ ແລະ ຂ້ອຍຊິມີພາບມາໃຫ້ເບິ່ງເນາະ ພີ່ນ້ອງເນາະ. ຂ້ອຍຊິມີພາບທີ່ວ່າ ຄືກັນກັບນ້ອງພອນທີ່ວ່າຊ່ອຍເຫຼືອໄປເຮັດເຮືອນນີ້ ຄືເຮືອນເທວະດາ ເຮັດພຽງແຕ່ວ່າສີ່ມື້ຫ້າມື້ສຳເລັດ ມື້ທີຫົກທີເຈັດ ຖືວ່າກະທາສີ ທາສີບານ ທາສີບານປະຕູຫັ້ນລະ ເພິ່ນມັກສີນັ້ນສີນີ້. ນ້ອງພອນກະມີລອຍຍິ້ມອີກໃນສັງຄົມອອກມາ ມີໃບໜ້າໃບຕາໃໝ່ໃນສັງຄົມ ຢາກບໍ່ຢາກກະແມ່ນ ຖືວ່າ 80-90% ເນາະ. ແຕ່ວ່າເຮືອນກໍແລ້ວໄວ ສຳເລັດໄວ. ບ່າວຕຽງທອງເພິ່ນຂຶ້ນໄປຊ່ວຍຢູ່ໃນເມືອງລ່ອງແຈ້ງ ແຂວງໄຊສົມບູນ ປະມານທີ່ວ່າມື້ທີຫົກ ທີເຈັດ ທີແປດ ຫຼືວ່າທີມງານເຮົາທັງສີ່ທ່ານ ຄືບ່າວຍາວ ບ່າວຈັນ ກໍຢູ່ພຸ້ນ ລະກະບ່າວຕຽງທອງເນາະ ທີ່ວ່າຍັງແຕ່ດ້ານຫຼັງຫ້ອງນ້ຳລະ ເຈ້ນ້ອມເພິ່ນວ່າເພິ່ນຊິຮັບຜິດຊອບເນາະ. ຄອຍຕິດຕາມຕະຫຼອດເດີ ຊິໄດ້ເອົາລົງໃຫ້ພີ່ໃຫ້ນ້ອງເຮົາເບິ່ງທາງຊ່ອງບ່າວແປງບັນນາເນາະ. ຂ້ອຍກໍບໍ່ມີຫຍັງ ຊ່ອງນ້ອຍ ຂ້ອຍກໍມີກຳລັງຈິດກຳລັງໃຈຊ່ວຍຕິດຕາມຕະຫຼອດເນາະ ທີ່ວ່າຕ່າງໆ ຂຶ້ນໄປຊ່ວຍເຫຼືອຢຽວຢາ ທີ່ວ່າຄົນຕິດຖ້ຳ ທີ່ວ່າຜົວບໍ່ທັນໄດ້ອອກມາຫັ້ນເນາະ. ຂ້ອຍເປີດພາບມາ ຂ້ອຍກໍເຫັນເນາະ ມີພາບມາໃຫ້ເບິ່ງຢູ່ເນາະ. ແລ້ວກໍມີເງິນພາກໄປເປີດບັນຊີ ເພິ່ນ ບ່າວຕຽງທອງເພິ່ນໄປເປີດບັນຊີໃຫ້ນ້ອງພອນ ທີ່ວ່າຢາກບໍ່ຢາກມີເງິນເກັບ ເພາະວ່າລ້ຽງລູກລ້ຽງເຕົ້າເນາະ ເລື່ອງຜົວເພິ່ນທີ່ວ່າຕິດຢູ່ໃນຖ້ຳ ແຕ່ວ່າກະຈັກຊິເປັນແນວໃດເນາະ ອາຊະຍາກຳກະຕົກໄປໄດ້ເດືອນກວ່າລະພີ່ນ້ອງເນາະ. ໜ່ວຍກູ້ໄພເຮົາເຂົ້າໄປຊ່ອຍກະສຸດແລ້ວເນາະ ແຕ່ວ່າມັນກະບໍ່ໜ້າຈະຄິດທີ່ວ່າມັນຊິວ່າບໍ່ໄດ້ເນາະ ບໍ່ໄດ້ອອກມານະ ເພິ່ນກະໝົດເນາະ ຍັງສອງທ່ານສອງຄົນເນາະ. ເອົາ ຊິມີຄລິບເບິ່ງພາບໄປນຳ ເຮືອນນ້ອງພອນກະສູງນະ ຢູ່ດອຍເນາະ ເພິ່ນເບິ່ງໃນຄລິບເນາະ ເພິ່ນຢູ່ດອຍ ວິວນີ້ງາມ ກະສ່ຳນັ້ນກະຢູ່ ຖືວ່າສົມຄວນແລ້ວເນາະ ກະເຮັດໄວອີກເນາະ. ເຮືອນຊານ ຂອບອົກຂອບໃຈທາງທີມງານເຮົາທີ່ວ່າຂຶ້ນໄປຊ່ອຍເຫຼືອຢຽວຢາ ທີ່ວ່າໃນອຸບັດຕິໄພ ທີ່ວ່າໃນຕິດໃນຖ້ຳຄັ້ງນີ້ ກະຂໍຂອບອົກຂອບໃຈນຳຫຼາຍຫຼາຍໆ ໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເນາະ ທີ່ວ່າທັງ FC ເຮົາ ແລະ FC ບ່າວຕຽງທອງເນາະ ເຫັນຄລິບນີ້ກະຂໍເຂົ້າມາເປັນກຳລັງໃຈ ເປັນສະພານບຸນໃຫ້ເດີພີ່ນ້ອງເຮົາເນາະ ທີ່ວ່າຂ້ອຍເປັນຊ່ອງນ້ອຍເນາະ. ໃນຊ່ວງນີ້ກະຖືວ່າຕິດຕາມຕະຫຼອດເນາະ. ໄປເບິ່ງຄລິບກັນເລີຍເນາະ. ເອົາ ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີ FC ເບິດສູ່ຄູ່ທຸກຄົນເນາະ ພີ່ນ້ອງເນາະ. ກະມື້ນີ້ເຮົາມາຢູ່ເຮືອນນ້ອງພອນ ເປັນມື້ທີເຈັດແລ້ວພີ່ນ້ອງ ໄດ້ໜຶ່ງອາທິດພໍດີ ອາທິດໜຶ່ງພໍດີເລີຍ. ໂທ້ ພີ່ນ້ອງເອີຍ ພາຍໃນໜຶ່ງອາທິດນີ້ ຢາກໃຫ້ພີ່ນ້ອງເບິ່ງນຳກັນ. ແມ່ນ ບ່າວຕຽງຕັ້ງສາຍາໃຫ້ເພິ່ນນະວ່າເຮືອນເທວະດາ. ເປັນຫຍັງຈັ່ງວ່າຈັ່ງຊັ້ນ? ເທວະດາກໍຂຽນໄປ ມັນໄວຄືນິລະມິດເອົານະ. ແລ້ວເລີຍ ແລ້ວກະ ຮະ ເທວະດາກໍ ເອົາມາພີ້ ຄັນຈະເວົ້ານະ ມາພີ້ ມາ ຊິເວົ້າຫຍັງຢູ່ພຸ້ນ ມາຢູ່ໜ້າກ້ອງພີ້ ມາພີ້. ແລະ ປະເດັນທີໜຶ່ງນະຄືໄວ ໂດຍ ປະເດັນທີສອງນະມັນຢູ່ສູງ ສູງກວ່າໝູ່ເບິດເລີຍເດ້ນະໝູ່ບ້ານ. ແມ່ນ ໂດດເດັ່ນເລີຍເນາະ. ແມ່ນ ໂດດເດັ່ນ. ສະບາຍດີນ້ອງພອນ. ສະບາຍດີ. ເປັນຈັ່ງໃດຄວາມຮູ້ສຶກ? ດີໃຈທີ່ສຸດ. ດີໃຈທີ່ສຸດເລີຍແມ່ນບໍ່? ໂດຍ ພີ່ນ້ອງເອີຍ ນີ້ຄືເຈົ້າຂອງເຮືອນ. ນ້ອງຄິດຢູ່ບໍ່ວ່າຊິແລ້ວໄວປານນີ້? ກໍບໍ່ຄິດ ບໍ່ຄິດປານນີ້ເນາະ. ໂດຍ ອ້າຍກໍບໍ່ຄິດຄືກັນ ເພາະວ່າເຄີຍເຮັດເຮືອນໃຫ້ຄົນມານີ້ຫຼາຍຫຼັງແຮງພີ່ນ້ອງເອີຍ ແຕ່ມັນກໍບໍ່ໄວຂະໜາດນີ້ນະ. ເຮົາເດືອນໜຶ່ງເຮົາກໍວ່າໄວແລ້ວ. ໂດຍ ແຕ່ວ່າອັນນີ້ບໍ່ຮອດ 10 ມື້ນະ ປ້າ ແບບ ຂ້ອຍມາແຕ່ບ້ານຄິດໄວ້ແລ້ວວ່າປະມານ 2 ອາທິດ. ເຂົ້າມາອາທິດດຽວພີ່ນ້ອງເອີຍ ຄືນິລະມິດເອົານີ້ນະພີ່ນ້ອງເອີຍເນາະ. ບໍ່ແມ່ນວ່າຕັ້ງຍ່ອງສ້າງໄວ້ແນ່ເນາະ. ແມ່ນ ອັນນີ້ເຮົາ ມັນແບບ ອັນນ່າ ໄວບໍ່ພໍ ແລ້ວກໍງາມພ້ອມ ພີ່ນ້ອງ. ບໍ່ຮູ້ວ່າຊ່າງແບບນີ້ມັນຊິມີຈັກຄົນໃນປະເທດລາວເຮົານີ້ນະ. ຕັ້ງອົກຕັ້ງໃຈ ແມ່ນ ຕັ້ງໃຈຈົນບໍ່ໄດ້ພັກບໍ່ໄດ້ຜ່ອນນະ ພີ່ນ້ອງເອີຍ. ໂອ້ ຍອມຮັບວ່າສຸດຍອດ ພີ່ນ້ອງເອີຍເນາະ. ໂດຍ ຖືວ່າເປັນບຸນຂອງນ້ອງພອນ ແລ້ວກໍເປັນບຸນຂອງແຕ່ເຮົາພ້ອມ. ໂດຍ ທີ່ວ່າເຈີຊ່າງແບບນີ້ນະ. ກໍຂອບມົກຂອບໃຈເພິ່ນຫຼາຍໆເນາະ ພີ່ນ້ອງເນາະ. ໂດຍ ເວົ້າດີຈາດີ. ແມ່ນ ເວົ້າ ເຮັດເມື່ອຍປານໃດກໍຢ່າ ເຮົາຖາມນີ້ກໍເວົ້ານຳ ຍິ້ມນຳຕະຫຼອດຫັ້ນນະ. ຖືວ່າຊ່າງເພິ່ນກໍອັດທະຍາໄສດີເນາະ ດີທຸກຢ່າງຫັ້ນແຫຼະ ພີ່ນ້ອງເອີຍ. ເອົາຕົວຊົມເຊີຍ ຊົມເຊີຍ ຊົມເຊີຍ. ເກັ່ງ ເກັ່ງ ເກັ່ງ. ເອົ້າ ພີ່ນ້ອງ ຫັນກ້ອງມາທາງນີ້. ພີ້ ມາເບິ່ງນີ້. ປາໂທ້ ແມ່ນ ງາມຫຼາຍ ພີ່ນ້ອງເອີຍເນາະ. ອັນນີ້ມື້ທີ 7 ພີ່ນ້ອງເອີຍເນາະ ໂບກໄດ້ເຄິ່ງໜຶ່ງ. ຄາດວ່າມື້ນີ້ນີ້ບໍ່ແລ້ວກໍເຫຼືອຈັກໜ່ອຍ ພີ່ນ້ອງເອີຍເນາະ. ມາ ມາ ມາ. ຖືວ່າໄວອີ່ຫຼີໂລດະ ພີ່ນ້ອງເອີຍເນາະ. ໂບກທາງນອກ ທາງໃນ. ກະແນວມັນລະ ໂບກທາງນອກແລ້ວກໍຕ້ອງໂບກທາງໃນ. ເຂົ້າໂບກອັນນີ້ເລີຍ. ໂບກທາງນອກແລ້ວກໍຕ້ອງໂບກທາງໃນ ພີ່ນ້ອງເອີຍ. ເວົ້າຫຍອກນ້ອງພອນນະ ພໍໄດ້ຫົວ. ເປັນແນວໃດນ້ອງເຈົ້າຂອງເຮືອນ ເບິ່ງເດີ. ຕົວໃດມັນບໍ່ຄັກກະຕິເພິ່ນໄດ້ເດີ ວ່າອັນນີ້ມັນແປງໃຫ້ເຮົາແດ່ ຫຍັງກະບອກເດີ ບອກເພິ່ນໄດ້. ຕິຊົມໄດ້ຕອນເຮັດນະ ເພິ່ນເມືອບ້ານໄດ້ແລ້ວໄດ໋. ນີ້ພີ່ນ້ອງເອີຍ ເທພື້ນແລ້ວຮຽບຮ້ອຍເນາະ. ອັນນີ້ກະຖືວ່າໄວ. ອັນນີ້ຫ້ອງນອນເດີພີ່ນ້ອງເດີ ຫ້ອງນອນນ້ອງພອນ. ນີ້ ອັນນີ້ຫ້ອງນອນພີ່ນ້ອງເອີຍ ຖືວ່າໂອເຄ. ລວມທັງເບິດທັງມວນກໍຖືວ່າໂອເຄພີ່ນ້ອງເອີຍເນາະ. ມາ ແລ້ວກໍມາຝັ່ງນີ້ບາດ ຝັ່ງນີ້ ອັນນີ້ພີ່ນ້ອງເອີຍ ທາງເຮືອນຄົວ ເຮືອນຄົວຫ້ອງນ້ຳເຈ້ໜອມ ຮັບຜິດຊອບເນາະ. ແລະທາງນີ້ເພິ່ນກໍຂຶ້ນປູນຮຽບຮ້ອຍພີ່ນ້ອງເອີຍ. ຖືວ່າໄວເນາະ ໄວຫຼາຍ. ມື້ນີ້ຄາດການວ່າທາງນອກນີ້ແລ້ວ ມື້ອື່ນນະຈົບນະ. ມື້ທີ 8 ນີ້ແມ່ນປິດຈັອບເລີຍ ສຳລັບໂບກ ຖືວ່າໄວນະ ແບບຄືຈິນຕະນາການເອົາເລີຍພີ່ນ້ອງ ເຮັດເຮືອນອາທິດດຽວ. ແລ້ວມາລຸ້ນຕໍ່ໄປອີກ ສ້າງຫ້ອງນ້ຳກັບສ້າງເຮືອນຄົວເຮົານີ້ ຊິສ້າງສະຖິຕິໄດ້ຈັກມື້. ແຕ່ມັນກໍຍາກແດ່ ກໍເຫັນໃຈເພິ່ນຢູ່ ເພາະວ່າມັນ ທີ່ມັນບໍ່ພຽງນະເນາະ ມັນກໍຄ່ອນຂ້າງຍາກໜ້ອຍໜຶ່ງ. ໂອເຄ ເປັນແນວໃດກະຄອມເມັນຢູ່ໃຕ້ຄລິບ ເປັນກຳລັງໃຈໃຫ້ຊ່າງເຮົາຄືເກົ່າເນາະ. ຂອບມົກຂອບໃຈຫຼາຍໆ FC ເບິດສູ່ຄູ່ທຸກຄົນທີ່ຕິດຕາມ ແລະກໍຮັກແພງ ໃຫ້ກຳລັງໃຈຕະຫຼອດມາ. ແລະເອື້ອຍຊໍນຳເດີ ເງິນໄດ້ມອບໃຫ້ເຂົາເຈົ້າແລ້ວ ເອື້ອຍຕາໜູ 5 ລ້ານ ແລ້ວກໍເອື້ອຍຊໍນຳ 5 ລ້ານ. ແມ່ນ ຂອບໃຈເອື້ອຍເພິ່ນແດ່. ຂອບໃຈເດີທີ່ໂອນຊ່ວຍເຫຼືອ.